ແມ່ນ ໂຕໃຫຍ່ແນ່ນອນນີ້ນະ. ຂອງບາດເຈັບແຫຼະ. ກະຮອກຫ້າໂຕ ນົກເປົາພ້ອມ. ໂດຍ ສະບາຍດີ. ຂອງຝາກ ພຸ້ນນະ ຜົນງານຊາວລັງ. ຊິບອກວ່າຫຳຈະອອກ. ທັກທາຍສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງທີ່ຕິດຕາມ ແລ້ວກໍມາຮັບຊົມ. ມື້ນີ້ເປັນມື້ສຸດທ້າຍແລ້ວ ມາພາງກັບທີມງານຢູ່ປ່ານະ ເພາະວ່າຊິກັບມື້ວານນີ້ ແຕ່ຮຽກວ່າອົດໄປກ່ອນ ເພາະວ່າເຂົ້າເຮົາກໍຍັງຫຼາຍຢູ່ ຢ້ານເມືອຮອດບ້ານ ຢ້ານຄາວຽກນະ ຢ້ານບໍ່ມີເວລາເຮັດຄລິບ ກໍເລີຍແບບນອນຕໍ່ນະ ຍັງຄືນໜຶ່ງ. ເອົ້າ ຈັ່ງໃດກໍຖ້າຕິດຕາມນຳກັນວ່າເຮົາຊິໄດ້ຫຍັງນະ ຜົນງານຕອນເຊົ້າ. ແຕ່ຮຽງເພິ່ນໄປກ່ອນ ບ່າວພາງຊິໄປດັກບ່ອນເພິ່ນໄປດັກນະ ເພາະວ່າເພິ່ນ ວານນີ້ນະ ເພິ່ນພໍໝາກໄຮນະ ໝາກໄຮ ຫຼືວ່ານົກເປົາປະມານ 50 ກະຮອກກະຫຼາຍຢູ່ ແຕ່ບ່າວພາງຊິລອງໄປເບິ່ງນຳລາວຢູ່ ບໍ່ຮູ້ຊິໄດ້ຫຼືບໍ່ໄດ້. ຈັ່ງໃດກະຖ້າຕິດຕາມນຳກັນ. ກະຮອກກະບໍ່ໄດ້ນະ ຍິງສອງໂຕ ໂຕທຳອິດນະ ມັນຢູ່ບ່ອນກົກໝາກໄຮນະ ໂຕທີສອງມັນຢູ່ບ່ອນໄມ້ແດງ ແຕ່ໄດ້ຍິນສຽງນົກເປົາ ດຽວບ່າວພາງຊິຂຶ້ນໄປນຳກ່ອນ. ວັນນີ້ບ່າວພາງຍິງສູງມາເລີຍ ເຫັນກະຮອກມັນຢູ່ແຖວນັ້ນ ຢູ່ເທິງບ່ອນນັ້ນ ພໍດີຍິງນະ ບໍ່ຕົກ ພໍດີກະຮອກລົງມາພຸ້ນ ໄປພຸ້ນແລ້ວ. ເບື້ອງນັ້ນຄືກັນພຸ້ນ ຢູ່ໝາກໄຮ ພໍດີບ່າວພາງຍິງບໍ່ຖືກອີກ. ປືນອັນນີ້ນະ ມັນບໍ່ເໝາະສົມກັບຕົ້ນໄມ້ສູງນະ ເພາະວ່າມັນສູງອີ່ຫຼີ ຕົ້ນໄມ້ຕົວນີ້. ອັນແຖວນັ້ນນະ ແຖວບ່ອນບ່າວພາງດັກມື້ວານນີ້ກະພໍໄດ້ຍິງຢູ່ ແຕ່ນີ້ຍອມຮັບວ່າສູງ ຖ້າມັນລົງມາ ມັນບໍ່ລົງມາ. ສຽງນົກນະແຊວໆຢູ່. ເອົາ ຖ້າລຸ້ນອີກນະ. ນ້ຳໃກ້ປານະ ຕິດໆກັບເອົາພາງເລີຍນະ ມັນຄັນ ແຕ່ກະບໍ່ໄດ້ ບໍ່ໄດ້ເຫັນກະໂຕເລີຍນະ ຕໍ່ບໍ່ເຂົ້າ. ຖ້າຜູ້ໃດຮູ້ວິທີຕໍ່ໄກ່ປາກະແນະນຳໄດ້ພໍ່ແມ່ພີ່ນ້ອງ. ບ່າວພາງກະຊິສູດ ບ່າວພາງກະຊິເອົາສູດທີ່ພໍ່ແມ່ພີ່ນ້ອງແນະນຳ. ບ່າວພາງຍອມແລ້ວ ນ້ຳໄກ່ປານະ ນ້ຳໄກ່ປາແຕ່ເຊົ້າອີ່ຫຼີ ພໍ້ຫຼາຍໂຕ ໄກ່ໂຕແມ່ນະສີ່ ບ່າວພາງພໍ້ ໄກ່ປາໂຕຜູ້ນະສອງ ແຕ່ກະຍິງບໍ່ໄດ້ ເພາະວ່າວັນນີ້ນະບໍ່ມີສັນຍານ ຄັນມີສັນຍານນະເອົາໄກ່ໂຕແມ່ນະ ບາງທີໜ້າຈະເຂົ້າ. ອັນນີ້ບ່າວພາງເອົາແຕ່ໄກ່ໂຕບ່າວພາງໂຫຼດໄວ້ນະ ໄກ່ປາ ໄກ່ໂຕຜູ້ແຫຼະ. ສຸດທ້າຍກະໄດ້ຍິນຢູ່ນະ ກິນນີ້ນະ ແຊັກໆໆ ເພາະວ່າມັນບົກໃນທາງນີ້ກະ ມັນບໍ່ເຂົ້າ. ໄດ້ຍິນສຽງນົກເປົ່າຢູ່ເທິງ ນົກນະຫຼາຍເລີຍ ນົກນ້ອຍ ແຕ່ບ່າວພາງບໍ່ມີ. ສຸດທ້າຍກະຕັ້ງໃຈວ່າຊິຍິງໄກ່ປາກະບໍ່ໄດ້ຍິງຊ້ຳ ກະຊິຫາຍິງນົກອີກ ພໍໄດ້ໃຫ້ທີມງານເຮົາກິນນະ. ບາງທີອ້າຍຮຽງບໍ່ມານ ບ່ອນຢູ່ນະ ໂອ້ ພຸ້ນ ພຸ້ນ ເຮັດເບິ່ງຮອຍນີ້ ຮອຍແລ່ນນີ້ ນີ້ ພຸ້ນ ມັນຂຶ້ນນະ ມັນຂຶ້ນໄມ້ເປື່ອຍ ເບິ່ງ ໂອ້ໂຫ ແລ່ນໂຕໃຫຍ່ແນ່ນອນນີ້ນະ. ໄດ້ນົກແລ້ວ ພຸ້ນ ພຸ້ນ ນີ້ ຈັກນົກຫຍັງ ໃຜຮູ້ ພໍ່ແມ່ພີ່ນ້ອງ ອ້າຍຮຽງຮູ້ຢູ່ ແຕ່ບ່າວພາງບໍ່ຮູ້ເນາະ. ຄັນຊິຍິງນົກນະ ບໍ່ແມ່ນບ່າວພາງຂີ້ໝໍເນາະ ປະມານຫ້າຫົກໂຕນະ ຄັນຕັ້ງໃຈຊິຍິງນະ. ແຕ່ອັນນີ້ ໂອ້ ໝັ້ນໃຈກັບໄກ່ປ່າ ສຸດທ້າຍບໍ່ໄດ້ ຍິງກະຮອກຢູ່ເທິງກະບໍ່ໄດ້ນະ. ຍິງກະຮອກວັນນີ້ນະ ພໍດີຕົກປຸວັນນີ້ໂລດ ມັນຂຶ້ນຕົ້ນນີ້ ສຸດທ້າຍບໍ່ໄດ້ຄືເກົ່າ. ຍັດປືນບໍ່ທັນຊ້ຳ ໂອ້ຍ ເສຍດາຍກະຮອກໂຕບັກໃຫຍ່ເລີຍ. ໜ້າຈະແມ່ນບ່ອນນີ້ແຫຼະມັນເຂົ້າ ຕາມບ່າວພາງເບິ່ງ ເພາະວ່າມັນມີໂກນນະ. ດຽວບ່າວພາງຊິຂຶ້ນໄປເບິ່ງກ່ອນ ເພາະວ່າຊິຖິ້ມກະເສຍດາຍ ກະຮອກບາດເຈັບ ລູກປືນນ້ອຍນະ ເລີຍແບບຍິງບໍ່ຕາຍນະ. ຊິຍິງນົກລະຍັດ ພໍດີພໍ້ກະຮອກ ພໍດີຍິງຕົກບໍ່ຕາຍເສີຍ. ຕອນບ່າວພາງຍັດປືນນີ້ ບ່ອນນີ້ໂລດ ມັນຢູ່. ສຸດທ້າຍ ໂອ້ ບໍ່ເຫັນເລີຍ. ຂຶ້ນມາຮອດແລ້ວ ບ່າວພາງຄິດວ່າມີໂກນມື້ນີ້ ສຸດທ້າຍບໍ່ມີຊ້ຳມື້ນີ້. ໂອ້ ກະຮອກ ຂຶ້ນໄດ້ແລ້ວ ຂຶ້ນເອົາກະຮອກ ສຸດທ້າຍກະບໍ່ເຫັນກະຮອກນະ. ຕອນບ່າວພາງຍັດປືນ ເບິ່ງບໍ່ທັນຊ້ຳ ເພາະວ່າຢາກຍັດແດ່ ຢາກເບິ່ງກະຮອກແດ່ ບາງທີກະບ່າວພາງຄິດໃນໃຈນະ ກະຮອກບາດເຈັບ ໜ້າຈະຢູ່ນະ ສຸດທ້າຍມັນໄປຄືເກົ່າ. ໂອ້ຍ ຂຶ້ນກະສູງແລ້ວ ພຸ້ນ ມືບໍ່ໝານນະ ເປັນແບບນີ້ແຫຼະ ມືບໍ່ໝານ ຂະໜາດຍິງຖືກຕົກກໍຍັງບໍ່ຕາຍອີກ. ໂອ້ຍ ມັນບໍ່ຖືກນະ ແລ້ວ ອັນນີ້ເສຍດາຍ. ກະຮອກບາດເຈັບຊື່ໆ. ເອົ້າ ຈັ່ງໃດກໍຖ້າອີກຕິດຕາມຕໍ່ໄປນະ ເຮົາກໍຊິເລາະຫາທີມງານເຮົາເລີຍ. ພາກັນໄປຫາໜໍ່ໄມ້ຫັ້ນ ໄດ້ບັກຫຼາຍໜຶ່ງ. ສະບາຍດີເອື້ອຍມອນ. ໂດຍ ສະບາຍດີ. ຂອງຝາກ ໄດ້ນົກໂຕໜຶ່ງ ຍິງ 3-4 ບາດ ຍິງກະຮອກກໍບໍ່ຕາຍ. ໂອ້ ພຸ້ນ ສາວຫຼັງໄປຫາໜໍ່ໄມ້ອີກ. ແລ້ວກໍໄປຫາຢູ່ເທິງແລ້ວລົງມາແຫຼະ ນ້ອງໄພລົງມາກ່ອນ. ພຸ້ນໜໍ່ໄມ້ ໂອ້ ໜໍ່ໄມ້ນະ. ໜໍ່ໄມ້ຫຍັງເຂົາເອີ້ນນີ້ເອື້ອຍ? ແມ່ນ ຂົມ ແຕ່ວ່າເອົາມາເຮັດອັນໜໍ່ໄມ້ສົ້ມແຊບ. ໂອ້ ບັດນີ້ກໍຫຼາຍອີກເນາະ. ພຸ້ນນະ ໜໍ່ໄມ້. ເບິ່ງຂຽດ ຂຽດໄຂ່ເບິດເລີຍນີ້ນະ. ພຸ້ນ ມີກົບນຳບັດນີ້. ບ່າວພາງລົງມາຮອດບ່ອນກ່ອນ ບ່າວພາງກະຊິກູ້ມອງຖ້າອ້າຍຮຽງ ແລ້ວຊິກູ້ເບັດອີກ ເພາະວ່າຕອນນັ້ນນະ ຕອນບ່າວພາງນອນບ່ອນນີ້ນະ ຕອນເຂົາເຈົ້າມາເອົາບ່າວພາງເຮືອເພນະ ຍັງບໍ່ທັນກູ້. ດຽວບ່າວພາງຊິກູ້ມື້ນີ້ເລີຍ ເພາະວ່ານ້ຳລົງນະ ຢ້ານອັນຕະລາຍເຂົາເຈົ້າໄປຫາກິນ. ສະບາຍດີ. ໄດ້ຫຍັງມື້ເຊົ້ານີ້? ໄດ້ໜໍ່ໄມ້. ໄປ ຊິສອນສາວຫຼັງກູ້ມອງກ່ອນ ໄປ. ຂ້ອຍໃສ່ບໍ່ໄດ້ເລິກນະ. ມາເບິ່ງ ມາເບິ່ງຜົນງານສາວຫຼັງ ໄດ້ປາຈັກໂຕນະ. ບ່າວພາງຢາມຂຶ້ນນີ້ໄດ້ປະມານ 2 ໂລ. ນີ້ໃສ່ ໂອ້ ຖືກອີກສອງໂຕນະ. ພຸ້ນ ຜົນງານສາວຫຼັງ ປາສະກາງ ພຸ້ນ ນີ້ປາເຂັງເນາະ. ໂອ້ໂຫ ມັນ ເບິ່ງ ຂ້ອຍເຮັດໃຫ້. ປາກະຍອນນະນີ້ ໄກ່ປາເນາະ. ປາສະກາງ. ສາວຫຼັງຢາມມອງລຽບຮ້ອຍແລ້ວ ຖືກຫຼາຍບໍ່? ບໍ່ຫຼາຍປານໃດ. ໂອ້ ບໍ່ພໍໄດ້ກິນ. ພຸ້ນນະ ຜົນງານສາວຫຼັງນະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ແປດໂຕ ເກົ້າ ເກົ້າໂຕ. ໂຕນີ້ໃຫຍ່ເນາະ. ອ້າຍຮຽງກໍມາແລ້ວ ຈັກໂຕ? ໜຶ່ງ ສອງ ສາມ ສີ່ ຫ້າ ຫ້າໂຕກະຮອກ ມີນົກເປົາພ້ອມ. ໂອ້ ໝານເລີຍ ກະຮອກຫ້າໂຕ ນົກເປົາພ້ອມ. ເຮັດແນວໃດກິນສາວຫຼັງ? ປີ້ງ ເຮັດລາບກໍໄດ້. ເຈົ້າມັກກິນແບບໃດກະຮອກນີ້? ປີ້ງ. ປີ້ງ ປີ້ງແລ້ວກໍກິນ ຫຼືວ່າປີ້ງເຮັດລາບ ຫຼືວ່າ ປີ້ງເຮັດລາບ? ປີ້ງເຮັດລາບ. ໂອ້ ດຽວຮອດເຮືອນນີ້ ຜົວຊິຈັດໃຫ້. ພຸ້ນນະ ເຂົາເຈົ້າກໍມາຫາກິນ. ຂດເມືອງພີນນະ ມາຫາແລ່ນ. ມາ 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 ພໍ່ແມ່ພີ່ນ້ອງ ຊອຍຈຸ ບໍ່ທັນກິນເຂົ້າ. ມາເດີ ມາກິນມະເຂືອນີ້ ມະເຂືອ ມະເດື່ອ. ອັນນີ້ເປັນອ້າຍ ອັນນີ້ເປັນນ້ອງ ມາ ເຈົ້າລະຫາຢູ່ ມາຢູ່ແຕ່ພີ້. ເອົາດຽວ ມື້ດຽວນະເດ້. ແມ່ນບໍ່ຈ້າ? ໂທລະກອງເລີຍແອມ ແມ່ນຕິ. ກິນຜັກກິນຫຍ້າ ປາປາກເປັນ ອັນນີ້ປາປາກຕາຍ ອັນນີ້ບໍ່ປາປາກ. ປາປາກ ປາບູ. ເຈົ້າເຮັດໄດ້ກິນ ປີ້ງ. ເອົາ ຂະໜາດຜູ້ຫາມານີ້ກະ ປາກໍໄດ້ຫຼຸດລົງ ຫຼຸດລົງເນາະ ມື້ທຳອິດຫຼາຍໆແດ່ ມື້ສຸດທ້າຍບໍ່ມີ. ມື້ນີ້ກໍຫຼາຍແລ້ວ ທຽບກັບມື້ວານນີ້. ອ້າວ ເວົ້າໄປ. ອ້າວ ຕອນແລງວານນີ້ເດ້ ເຮົາຢາມສອງເທື່ອເດ້. ໄດ້ ປົກກະຕິຢາມເທື່ອດຽວ. ມາເດີພໍ່ແມ່ພີ່ນ້ອງ ກິນໝ້ຽງແລ້ວກະກິນເຂົ້າອີກ. ບໍ່ ເຮົາຍັງມາພີ້. ອາຫານຄືນນີ້ອຸ່ນ ກິນບໍ່ເບິດ ນີ້ຄືກັນ. ອາຫານມື້ເຊົ້ານີ້ນະ ແກງປາ. ຜິດກັນນະ ສອງຄົນນະ ບໍ່ ຜິດກັນ ນາງຜິດນາງໃສ່ ນາງຜິດນາງໃສ່ກັນ. ມາເດີ ມາເດີ ມາກິນເຂົ້ານຳກັນ. ແນວໃດ ມື້ນີ້ກັບບໍ່? ສະບາຍດີ ມາເດີ ກິນເຂົ້ານຳກັນ. ກັບແລ້ວ ຢູ່ປ່າຕະຫຼອດນີ້ ບໍ່ໄດ້ເຫັນເຂົາ ບໍ່ໄດ້ຕອກແຂ້ງຕອກຂາຫຍັງເຂົາວ່າ. ແຊບເລີຍ. ຍັງໃໝ່ກິນເຂົ້າກະຢາກເຂີນໆເນາະ. ໂອ້ 2-3 ປີ ໂອ້ ຕິດກັນ 3 ເດືອນລອງເບິ່ງ. ຂ້ອຍກິນກ່ອນ ຢ້ານບໍ່ອີ່ມ. ອັນນີ້ເນາະ ເບິ່ງນຳກັນ ກິນເຂົ້າແລ້ວ ຜົວແພງກິນກ່ອນ. ສາມຄຳ ນາງຫຼ້າຍັງຄ່ອຍກິນ. ຍອມແລ້ວ ໃຫ້ຜົວແພງກິນກ່ອນ. ກິນກັບຂ້ອຍອາຫານໃນແຊບໄດ້ເບິດກ່ອນແລ້ວ. ບອກກະຄົນໃນເຮືອນພໍ່ເຖົ້ານະເຕັມຢູ່. ເອົາ ຢາກບອກກໍຢ້ານບໍ່ພາອາຍ. ໄດ້ໆ ປະໃຫ້ອາຍຢູ່. ໂອ້ຍ ແລ້ວອັນໃນຄວາມຄິດຂອງເຈົ້ານີ້ ລະຫວ່າງບອກກັບບໍ່ບອກ ອັນໃດດີ? ບອກ ເຂົາກໍເຫັນຢູ່ແລ້ວ. ເອົ້າ ກໍໃຜຊິບອກວ່າຫຳຈະອອກ ກໍເຮັດຕິໃສ່ໄປເອົາອັນນີ້ ແລ້ວກໍລຸກໄປແລ້ວກໍແລ້ວ. ເອົາ ອາຫານນີ້ ໂອ້ ແລ່ນໂຕໃຫຍ່ເລີຍ ຍັງບໍ່ທັນກິນຢູ່. ແລ່ນນີ້ກໍບໍ່ຕາຍເດ້ ໄດ້ແຕ່ມື້ນັ້ນ ມື້ນີ້ກໍຍັງບໍ່ຕາຍຄືເກົ່າ. ມື້ນີ້ນະກະຮອກຫ້າໂຕ ມີນົກພ້ອມ ນົກເປົ່າກໍຍັງບໍ່ລົກຄົນ ຊິເມືອລົກຢູ່ບ້ານ. ນີ້ກະຂຽດ ມີໜໍ່ໄມ້. ອອກປ່າຮອບນີ້ກະໄດ້ຫຼາຍຢ່າງຢູ່ ໄດ້ທັງນົກ ທັງໄກ່ປ່າ ທັງກະຮອກ ທັງແລ່ນ ທັງງູ. ງູບ່າວພາງປີ້ງໄວ້ ແລ້ວຊິເມືອກິນຢູ່ບ້ານນະ ເພາະວ່າຢູ່ນີ້ບໍ່ມີໃຜກິນ ມີແຕ່ບ່າວພາງຄົນດຽວກິນ ກໍເລີຍແບບເມືອກິນຢູ່ບ້ານ. ກໍແບບນີ້ແຫຼະພໍ່ແມ່ພີ່ນ້ອງ ມື້ຫາກິນ ມື້ໝານ ມື້ບໍ່ໝານ. ແຕ່ເຮົາມາຮອບນີ້ກໍໝານແດ່ ແຕ່ບໍ່ຄັກນຳປືນນີ້ແຫຼະ ປືນຍິງແຕກ ຍິງບໍ່ແຕກ ແບບນີ້ແຫຼະ ປືນນີ້ກໍໄດ້. ໂອ້ຍ ແປງກໍແປງແລ້ວກໍຄືເກົ່າແຫຼະ ບໍ່ຮູ້ຊິເຮັດແນວໃດອີກບັດນີ້ນະ. ກ່ອນອື່ນກໍຕ້ອງຂອບໃຈພໍ່ແມ່ພີ່ນ້ອງທີ່ໃຫ້ກຳລັງໃຈບ່າວພາງໂດຍມາຕະຫຼອດກັບທີມງານເຮົານະ. ຖ້າຜູ້ໃດຢາກແນະນຳບ່າວພາງກໍສາມາດແຊັດໄດ້ເດີພໍ່ແມ່ພີ່ນ້ອງ ທາງໜ້າຈໍ ເພາະວ່າມີຊ່ອງ ມີເບີ ມີຊື່ເຟສພ້ອມ. ດົນແລ້ວບ່າວພາງຢາກຕັ້ງນະ ເພາະວ່າໂທລະສັບບໍ່ງາມ ມື້ນີ້ກະໄດ້ໂທລະສັບແລ້ວກະເລີຍຕັ້ງນະ. ເອົ້າ ສຳລັບຄລິບນີ້ກະຊິບໍ່ມີຫຍັງຫຼາຍ ກ່ອນອື່ນກະຕ້ອງຂອບໃຈພໍ່ແມ່ພີ່ນ້ອງທີ່ຕິດຕາມ ແລະ ໃຫ້ກຳລັງໃຈ. ຄລິບໜ້າພົບກັນໃໝ່ ບາຍບາຍ.